ຖະໜົນ 13 ສາຍເໜືອພີ່ນ້ອງ ຢູ່ເຂດບ້ານສົງເປື່ອຍ ແຕ່ວ່າເຮົາຈະເຂົ້າໄປອັບເດດເສັ້ນທາງເຂດບ້ານນ້ຳຫຸ່ມ ເຂົ້າມາທາງຮ່ອມນີ້ແຫຼະພີ່ນ້ອງ ບ້ານນ້ຳຫຸ່ມ ແລ້ວກໍບ້ານເປິກເນາະ ບ້ານເປິກທີ່ວ່າຂ້າພະເຈົ້າເຄີຍອັບເດດ ເຄີຍລົງໄປມື້ກ່ອນນັ້ນ ຄລິບກ່ອນພຸ້ນແຫຼະ ທີ່ວ່າຕອນນັ້ນເພິ່ນກຳລັງມາລົງເບສຄອດອັດທາງຫັ້ນນະ ຢູ່ໃນເຂດບ້ານເປິກ. ມື້ນີ້ກໍເລີຍມາຕິດຕາມເບິ່ງຄວາມຄືບໜ້າຂອງເພິ່ນ. ໄດ້ຍິນເພິ່ນວ່າເພິ່ນລາດຢາງໄປ ຊັ້ນທຳອິດເພິ່ນລາດຢາງໄປແລ້ວຫັ້ນນະ ກໍຈະເລີຍມາພາທຸກທ່ານໄປເບິ່ງວ່າເພິ່ນລາດແລ້ວແທ້ບໍ່ ຢູ່ເຂດບ້ານນ້ຳຫຸ່ມ ແລ້ວກໍຕໍ່ໄປກໍເປັນບ້ານເປິກ ແລ້ວກໍຈະມີໂຊນທີ່ວ່າບ້ານຫຸ່ມແບງຫັ້ນແດ່ ປະມານນັ້ນ. ດຽວເຮົາໄປເບິ່ງນຳກັນໃນປັດຈຸບັນ. ຈາກທາງໃຫຍ່ແລ່ນເຂົ້າມາຈຸດເຂດບ້ານນ້ຳຫຸ່ມນີ້ກະ ເພິ່ນກະລາດຢາງເປັນທີ່ຮຽບຮ້ອຍແລ້ວ ຊັ້ນທີສອງເນາະ ສອງຊັ້ນຮຽບຮ້ອຍ. ຈົນມາເຖິງຈຸດນີ້ກະເປັນສາມແຍກແບບງາມກະທຸນນະ ຄັນລ້ຽວຊື່ໄປທາງນີ້ກະໄປເຂດບ້ານຫຸ່ມແບງ ແຕ່ວ່າເຮົາຊິລ້ຽວຂວາມາທາງເສັ້ນນີ້ ເພື່ອຈະໄປຫາບ້ານເປິກ ບ້ານນ້ຳຫຸ່ມ ຕໍ່ຈາກບ້ານນ້ຳຫຸ່ມກໍຈະເປັນບ້ານເປິກນັ້ນເອງ. ດຽວເຮົາຈະໄປເບິ່ງວ່າເພິ່ນລາດຢາງແລ້ວຫຼືຍັງນໍ. ເພິ່ນບອກວ່າລາດແລ້ວຊັ້ນທຳອິດ ແຕ່ວ່າເບິ່ງຄືນອີກວ່າຈະງາມບໍ່ ປະມານນັ້ນຫັ້ນ. ຢູ່ເຂດບ້ານນ້ຳຫຸ່ມນີ້ ລັກສະນະຂອງເພິ່ນກໍຈະແມ່ນສ້ອມແຊມຈຸດເດີມເນາະ ຈຸດເກົ່າທີ່ວ່າລຸ້ນໃດມັນເປ່ເພແລ້ວ ເພິ່ນຈະຂູດອອກແລ້ວກໍອັດໃໝ່ເດ້ ອັດຮຽບຮ້ອຍແລ້ວເດ້ຈຸດນີ້ນະ. ຢູ່ໃນຊ່ວງທ້າຍເດືອນມິຖຸນາ ປີ 2026 ພີ່ນ້ອງ ອັບເດດລ່າສຸດເຂດບ້ານນ້ຳຫຸ່ມ ແລ້ວກໍບ້ານເປິກ. ເດ ມາຮອດຈຸດນີ້ກໍເພິ່ນກໍ ຕົວໃດມັນເພເພິ່ນກໍຈັ່ງຄ່ອຍເຮັດໃໝ່ຫັ້ນນະ. ຈຸດນີ້ຈະເປັນສິ້ນສຸດຂອງ ຈຸດສຸດຂອງບ້ານນ້ຳຫຸ່ມເນາະ. ຕໍ່ຈາກຈຸດນີ້ກໍຈະເປັນ ເດັກສັງເກດປ້າຍບ້ານເພິ່ນຈະມີບ້ານເປິກ. ຈຸດນີ້ແຫຼະທີ່ຂ້າພະເຈົ້າເຄີຍລົງໄປ ທີ່ວ່າເພິ່ນກຳລັງອັດເປັນສະປອດ ນີ້ປ້າຍບ້ານເພິ່ນຢູ່ຈຸດນີ້ເນາະ ບ້ານເປິກຫັ້ນນະ. ເດ້ ໂອ້ ເພິ່ນເຮັດແລ້ວຮຽບຮ້ອຍອີ່ຫຼີເດ້ນີ້. ຊັ້ນທຳອິດພີ່ນ້ອງ ດຳປຶດເລີຍ ສະແດງວ່າເນື້ອຢາງນີ້ຫຼາຍສົມຄວນ. ໂອ້ ຂີ້ຫີນນີ້ຝັງລົງແບບສຸດໆເລີຍ ຝັງລົງກັບຢາງ ເນື້ອຢາງໄດ້ດີ. ກໍປະມານນີ້ແຫຼະພີ່ນ້ອງເອີຍ ທາງໃນໝູ່ບ້ານ ສ່ວນຄອງເພິ່ນກໍຈະເປັນຄອງດິນເດີມ ຂີດເອົາ ປະມານນັ້ນ. ອັນນີ້ເປັນພຽງຊັ້ນທຳອິດເນາະ ຊັ້ນທີໜຶ່ງ. ຫຼັງຈາກນັ້ນເພິ່ນກະອີງຕາມສະພາບ ຄັນບໍ່ມີຟ້າຝົນຫຼາຍ ເພິ່ນກະຈະມາຕໍ່ຊັ້ນທີສອງໃນອີກປະມານ 1 ເດືອນຕໍ່ໜ້າ. ຍາວທັງແຖບເລີຍນີ້ ເຂດບ້ານເປິກນີ້. ແຕ່ວ່າຕົວໃດມັນເປັນຢາງດິນເດີມ ເພິ່ນກະຈະເວັ້ນໄວ້ມັ້ງ ຄືຈັ່ງຍົກຕົວຢ່າງຄືຈຸດນີ້ນີ້ ເພິ່ນກໍຈະເວັ້ນຢູ່ເນາະ ເພາະວ່າມັນເປັນພື້ນເດີມ ພື້ນເກົ່າ. ຕົວໃດມັນໃຊ້ການບໍ່ໄດ້ ເພິ່ນກໍຈະຂູດແລ້ວກໍອັດໃໝ່ແບບນີ້. ຍາວຕະຫຼອດທັງໝູ່ບ້ານເລີຍກໍວ່າໄດ້ ສຳລັບເຂດບ້ານເປິກ. ຈະມີສ້ອມແຊມໄປແດ່ບາງຈຸດ. ຈຸດນີ້ກໍເປັນໂຕພື້ນເດີມເນາະ ມາເຖິງຈຸດນີ້ກໍເພີ່ມເຕີມ. ລັກສະນະຂອງເພິ່ນກໍຢູ່ປະມານນີ້ ກໍຈະຄິດວ່າໜ້າຈະເຮັດຕາມງົບປະມານເນາະ. ບໍ່ວ່າກັນແລ້ວເນາະ ງົບປະມານເພິ່ນມາແບບນີ້ກໍເຮັດຕາມໄດ້ງົບມາ ວ່າຊັ້ນເຖາະໄປ. ຍາວຢຽດເລີຍ ຈົນສຸດໝູ່ບ້ານພຸ້ນແຫຼະ ຄິດວ່າ. ດຽວແລ່ນໄປເລື້ອຍໆເບິ່ງ. ນີ້ ຈຸດນີ້ກໍແມ່ນຢູ່ເນາະ ນີ້ອັດໃໝ່ ເປັນຊ່ວງເປັນຊ່ວງໄປ ປະມານນີ້. ເຮັດຈັ່ງໃດກໍຍັງດີກວ່າບໍ່ເຮັດຢູ່ເນາະ ດີກວ່າທາງແດງຫຼືທາງຂຸມ. ສຽງຂີ້ຫີນ. ໂອ້ ທົ່ງນາເຂົ້າກຳລັງຂຽວ. ມາເຖິງຈຸດນີ້ແລ້ວກໍຮູ້ສຶກວ່າໃກ້ຈະສຸດໝູ່ບ້ານແລ້ວເດ້ນີ້. ຈະເປັນຄອງນ້ຳ ໂອ້ ທາງດ້ານໜ້າ ຄອງນ້ຳມາຈາກອ່າງນ້ຳຮຸ່ງນີ້. ສ່ຳນີ້ກໍສາມາດແກ້ໄຂສະຖານະການໄປກ່ອນໄດ້ແລ້ວ ແກ້ໄຂທາງທີ່ວ່າມັນເປັນຂີ້ຝຸ່ນຂີ້ໄງ່ຫັ້ນນະ. ປຶບ ເປັນຄອງນ້ຳ. ປູ້ນທົ່ງນາເພິ່ນ ກໍຈະມີປະມານນີ້ແຫຼະພີ່ນ້ອງ. ອັບເດດຄວາມຄືບໜ້າສຳລັບເຂດບ້ານນ້ຳຮຸ່ມ ແລະ ບ້ານປຶກເນາະ ຖືວ່າກະລາດຢາງມາເປັນທີ່ຮຽບຮ້ອຍ ຊັ້ນທຳອິດ. ຫຼັງຈາກນີ້ເຮົາໄປຕໍ່ກັນຢູ່ທີ່ບ້ານຮຸ່ມແບງອີກໜ້ອຍໜຶ່ງ ວ່າເພິ່ນສ້ອມແຊມໄປສຳເລັດຫຼືຍັງເນາະ ພາຍໃນໝູ່ບ້ານ. ແລ່ນກັບຄືນມາຈຸດນີ້ ໂຕເປັນສາມແຍກທຳອິດນີ້ກະລ້ຽວຂວາເດີ້ບາດນີ້ ໄປຫາບ້ານຮຸ່ມແບງ. ໂອ້ ຈຸດນີ້ລາດຊັ້ນທີສອງຮຽບຮ້ອຍແລ້ວເດ້ນີ້. ຈຸດນີ້ເດ້ ຈະມີປ້າຍບ້ານເພິ່ນ ບ້ານຮຸ່ມແບງ ເມືອງນາຊາຍທອງ. ເອົາ ແລ່ນເຂົ້າໄປເບິ່ງເຂດບ້ານຮຸ່ມແບງອີກແປັບໜຶ່ງພີ່ນ້ອງ ອີກແປັບໜຶ່ງເບິ່ງ ຈະມີການຕາບ ມີການສ້ອມແຊມແລ້ວຫຼືຍັງ. ນີ້ເດ້ ເພິ່ນຈະໄລ່ສ້ອມແບບນີ້ເນາະ ຈຸດທີ່ວ່າມັນເປ່ເພ ຈຸດເກົ່າຈຸດເດີມທີ່ວ່າມັນແໜ້ນຢູ່ແລ້ວ ເພິ່ນກໍປ່ອຍໄວ້ເລີຍ ເພາະວ່າມັນມາດຕະຖານແລ້ວ. ໂອ້ ຈົນສຸດໝູ່ບ້ານເລີຍກໍວ່າໄດ້ເດ້ນີ້. ຈຸດໃດມັນບໍ່ດີເພິ່ນກໍສ້ອມ ສ້ອມຈົນໝົດເລີຍເນາະ. ຄັກຫຼາຍ. ເຊີບ ມາເຖິງຈຸດນີ້ເປັນຄອງ ຄອງນ້ຳ. ໂອ້ ເປັນຕາມີປາຫຼາຍແທ້ເນາະ ຄອງນ້ຳເພິ່ນ. ໂຮງຮຽນປະຖົມສຶກສາສົມບູນບ້ານຮຸ່ມແບງ ເດ້ ປ້າຍເພິ່ນ. ເອົ້າ ກໍຈະມີປະມານນີ້ແຫຼະພີ່ນ້ອງ. ສະຫຼຸບແລ້ວກໍສະອາດສວຍງາມ. ຈຸດໃດມັນເປ່ມັນເພ ເພິ່ນກໍສ້ອມກໍແຊມໃຫ້ຈົນໝົດ ບໍ່ວ່າຈະເປັນບ້ານຮຸ່ມແບງ ບ້ານນ້ຳຮຸ່ມ ບ້ານປຶກ ທີ່ເຮົາແລ່ນມາຫາເບິ່ງນີ້ແຫຼະພີ່ນ້ອງ. ກໍຊົມເຊີຍອີກເທື່ອໜຶ່ງ ການຮັກສາພັດທະນາຖະໜົນຫົນທາງໃນຂອບເຂດໝູ່ບ້ານ. ຫຼັງຈາກນັ້ນເຮົາມາແລ່ນກັບອອກມາທາງຈຸດເກົ່າຈຸດເດີມ ຈຸດທີ່ວ່າເຮົາແລ່ນເຂົ້າໄປຄັ້ງທຳອິດຫັ້ນເນາະ ຢູ່ເຂດຕະຫຼາດບ້ານສົງເປື່ອຍ. ນີ້ ເສັ້ນທາງ 13 ສາຍເໜືອ ສະອາດສວຍງາມພີ່ນ້ອງ. ປູ້ນທາງເຂົ້າໄປໃນວຽງຫັ້ນນະ ເບື້ອງຊ້າຍ ເບື້ອງຂວາກໍຂຶ້ນສາຍເໜືອ ຫຼັກ 52 ໂພນໂຮງ ພຸ້ນແຫຼະ ຂຶ້ນ 13 ສາຍເໜືອ ອາດລາດເລີຍແຫຼະ ທາງໄປທາງນີ້ນະ ສະອາດສວຍງາມພີ່ນ້ອງ. ຕະຫຼາດສົງເປື່ອຍເຮົາກໍຢູ່ທາງກ້ຳຂວາມື ລົດຈອດຫຼາຍໆ ນີ້ແມ່ນແລ້ວນີ້ນະ. ລົດຈອດຢູ່ ຈະເປັນທາງດ້ານໜ້າຕະຫຼາດເພິ່ນ. ເອົາ ຄລິບວິດີໂອເຮົາກໍຈົບພຽງເທົ່ານີ້ພີ່ນ້ອງເອີຍ. ຂອບອົກຂອບໃຈສຳລັບການຕິດຕາມ ແລະ ຮັບຊົມເນາະ ສັ້ນໆ ຄລິບນີ້ເນາະ. ເອົາຂ່າວໆ ຄວາມຄືບໜ້າຂອງເສັ້ນທາງມາເລົ່າກັນສູ່ກັນຟັງພີ່ນ້ອງ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ. ສະບາຍດີ.